ບາຍດີພີ່ນ້ອງ ພົບພໍ້ກັບຊ່າງພົນອີກແລ້ວ ຊ່າງພົນສາຍເຮຮາພີ່ນ້ອງ. ຕອນແລງກະຢູ່ກັບລູກຊາຍສອງຄົນ ນັ່ງເຝົ້ານ້ຳ ນ້ຳກະບໍ່ລົງເດີພີ່ນ້ອງ ຂຶ້ນເລື້ອຍໆ ແຕ່ຂຶ້ນບໍ່ແຮງ ຄ່ອຍຂຶ້ນ ຄ່ອຍຂຶ້ນເດ້. ຈ້ຳນີ້ແລ້ວພີ່ນ້ອງ ຈ້ຳບ່ອນຊ່າງພົນຢຽບຢູ່ນີ້ ຄ່ອຍຂຶ້ນ ຄ່ອຍຂຶ້ນເທົ່ານັ້ນໜ້ອຍ ເຫັນບໍ່? ນັ່ງເຝົ້ານ້ຳພີ່ນ້ອງເອີຍ ຖ້ວມເບິດນີ້ ບ່ອນສະຖານທີ່ເຮັດວຽກນີ້ຖ້ວມເບິດນີ້ ຢູ່ໃນ ບໍ່ໄດ້ໄຕ້ໄຟຢູ່ຫັ້ນ ໄປບໍ່ໄດ້ ຢ້ານໄຟ ໄຟມັນເປັນໄຟສາມເຟສພີ່ນ້ອງ ໄຟສາມເຟສບໍ່ກ້າເຂົ້າໄປ ຢ້ານພີ່ນ້ອງ. ນີ້ຖ້ວມເບິດນີ້ ຮ້ອນ ໄປໃສກໍບໍ່ໄດ້ພີ່ນ້ອງເອີຍ ຢ້ານນ້ຳ ຢ້ານນ້ຳມັນຂຶ້ນມາເຮືອນ ຢ້ານຊິຂົນເຄື່ອງອອກບໍ່ທັນເນາະພີ່ນ້ອງເນາະ. ຂອບໃຈເດີ ຂອບໃຈພີ່ນ້ອງທັງຫຼາຍຜູ້ທີ່ໄດ້ຮັບຊົມຄລິບນີ້ ກໍຝາກເຖິງໝູ່ເພື່ອນນີ້ເດີ ທາງເຟສບຸກ ຜູ້ໃດມີນ້ຳໃຈກໍຕິດຕາມຊ່າງພົນແດ່ ເພາະວ່າຄລິບຊ່າງພົນສ່ວນຫຼາຍກໍຊິເອົາລົງໃສ່ຢູທູບ ບາດນີ້ເຮັດຢູທູບນຳພີ່ນ້ອງ. ຜູ້ໃດມີນ້ຳອົກນ້ຳໃຈກໍເຂົ້າໄປພິມຕາມນີ້ແຫຼະ ຊ່າງພົນຂຶ້ນຈໍໃຫ້ ພິມເຂົ້າໄປເລີຍ ທັງມີພາສາອັງກິດ ແລ້ວກໍມີພາສາໄທ ພິມເຂົ້າໄປເລີຍ ຊ່າງພົນສາຍເຮຮາ. ຜູ້ໃດມີນ້ຳອົກນ້ຳໃຈໝູ່ເພື່ອນທາງເຟສ ກໍພິມເຂົ້າໄປ ກໍຕິດຕາມໃຫ້ແດ່ເດີພີ່ນ້ອງເດີ ຕິດຕາມໃຫ້ແດ່ທາງຢູທູບ ເພາະວ່າຊ່າງພົນກໍຊິເຮັດຢູທູບໄປນຳຫັ້ນນະ ຄັນວ່າມີພອນສະຫວັນທາງນັ້ນ ກໍຊິໃຫ້ພີ່ນ້ອງຕິດຕາມໃຫ້ແດ່ ສ່ຳໄດ້ 1000 ຄົນ ຊ່າງພົນກໍຊິເປີດຢູທູບໄດ້ເນາະພີ່ນ້ອງເນາະ. ເດີພີ່ນ້ອງເດີ ຝາກຄລິບນີ້.